ສຸກສະບາຍດີເນາະພໍ່ແມ່ພີ່ນ້ອງ, ກຳລັງຂຸດຄຸຍຕູນສຳລັບປູກມັນເນາະພໍ່ແມ່ພີ່ນ້ອງ. ໂຕປູກແລ້ວກໍມີເນາະ, ປູກແລ້ວ ຂ້າພະເຈົ້າຂຸດມື້ວານແລ້ວກໍປູກເລີຍເນາະ, ເພາະວ່າຝົນຕົກມື້ວານ. ລອງເບິ່ງຊິລອດແດດຢູ່ບໍ່ເນາະ. ຖ້າວ່າບໍ່ລອດກໍຕ້ອງໄດ້ຫາວິທີອື່ນ ກໍຄືການເອົານ້ຳຂຶ້ນມາຫົດເນາະ, ຫາວິທີເອົານ້ຳຈາກນ້ຳຄຳຂຶ້ນມາຫົດ ເພື່ອບໍ່ໃຫ້ມັນຕາຍເນາະພໍ່ແມ່ພີ່ນ້ອງ. ຫາຄິດຫາວິທີຊ່ວຍກັນວ່າຊິເຮັດແນວໃດມັນຈັ່ງຊິບໍ່ຕາຍ. ຖ້າວ່າຝົນຕົກກໍຖືວ່າເປັນການດີເນາະພໍ່ແມ່ພີ່ນ້ອງ, ຖືວ່າສຳເລັດເສັດສິ້ນໃນການຂຸດຂຸມເພື່ອໃນການປູກເນາະ, ເພາະວ່າຖ້າວ່າເຮົາຂຸດຂຸມກໍປູກງ່າຍເນາະ ແລະກະພືດພວກມັນພວກຫຍັງມັນກະຊິບໍ່ຕາຍເນາະພໍ່ແມ່ພີ່ນ້ອງ. ຊິເຮັດສອງວິທີ, ສອງວິທີແບບໃດ ກໍຄືເຮົາສັງເກດເບິ່ງດິນ, ຖ້າວ່າດິນມັນອ່ອນເປັນດິນຊາຍນີ້ ເຮົາຈະບໍ່ຂຸດເປັນຄຸຍຕູນແບບນີ້ເນາະພໍ່ແມ່ພີ່ນ້ອງ, ເຮົາຈະສັບແລ້ວກໍປູກເລີຍ. ຖ້າວ່າດິນໂຕໃດມັນແຂງ ເຮົາຈັ່ງຊິຂຸດເນາະພໍ່ແມ່ພີ່ນ້ອງ. ຖ້າວ່າເຮົາຈະຂຸດເບິດ ມັນຈະເສຍເວລາຫຼາຍເນາະ. ສະນັ້ນເຮົາຈະເຮັດສອງວິທີເນາະ. ວິທີໜຶ່ງກໍຄືຂຸດເປັນຄຸຍຕູນ. ວິທີທີສອງກໍຄືເຮົາຂຸດນີ້ເນາະ ສັບແບບນີ້ ສັບແລ້ວ ແລ້ວກະປູກເລີຍເນາະ. ຖ້າວ່າບ່ອນໃດມັນເປັນດິນອ່ອນດິນຊາຍ, ຖ້າວ່າມັນເປັນບ່ອນໃດມັນແຂງ ເຮົາຈັ່ງຈະໄດ້ຂຸດເນາະພໍ່ແມ່ພີ່ນ້ອງ. ອັນນີ້ກໍຄືວິທີໃນການປູກມັນຂອງຂ້າພະເຈົ້າເນາະ, ຖືວ່າສົມຄວນເນາະພໍ່ແມ່ພີ່ນ້ອງ. ຂຸດແລ້ວແຫຼະເນາະ, ນີ້ເດ້ ຄຸຍຕູນແບບນີ້ ຈະເຮັດໃຫ້ມັນ ມັນງາມເນາະ, ເພາະວ່າມັນອ່ອນເດ້ ດິນອ່ອນ ແລະ ຮາກຂອງມັນນະ ມັນຈະຢັ່ງງ່າຍພີ່ນ້ອງ. ເຮົາປູກ ຈະປູກງ່າຍຢູ່ດອກ ເພາະວ່າມັນກະ ມັນແຕກຕາແລ້ວເນາະ, ແລ້ວກໍຝົນກໍຕົກມື້ວານນີ້ ລະມັນແຕກຕາແລ້ວ ກໍຊິປູກງ່າຍສົມຄວນເນາະ ພໍ່ແມ່ພີ່ນ້ອງ. ສຳລັບລຳມັນ ຈະຫາມາເພີ່ມ